Z.com. ໂລກມີການປ່ຽນແປງຢ່າງໄວວາ, ໄດ້ສົ່ງຜົນຕໍ່ທຸລະກິດ ແລະ ວິຖີຊີວິດທີ່ປ່ຽນໄປ. ເກີດຄວາມຕ້ອງການກຳລັງຄົນຮູບແບບໃໝ່ທີ່ມີທັກສະສູງ ແລະ ເຮັດໃຫ້ການຮຽນຮູ້ປ່ຽນແປງໄປຕໍ່ການພັດທະນາບຸກຄະລາກອນໃຫ້ມີທັກສະໃຫ້ທັນກັບສະຖານະການຂອງໂລກ. ການເຮັດວຽກປັດຈຸບັນສ່ວນໃຫຍ່ຈະໃຊ້ອີເລັກໂຕຣນິກຊ່ວຍໃນການເຮັດວຽກ, ເນື່ອງຈາກສາມາດປະຢັດເວລາໃນການເຮັດວຽກໄດ້ຫຼາຍກວ່າ ແລະ ຍຸກນີ້ຍັງມີການພັດທະນາລະບົບທີ່ເອີ້ນວ່າ AI ເຂົ້າມາຊ່ວຍເຫຼືອໃນການເຮັດວຽກຕື່ມອີກ, ເຊິ່ງທຸກຄົນສາມາດເຂົ້າເຖິງໂລກອອນລາຍໄດ້ງ່າຍໆ ພຽງມີອິນເຕີເນັດ, ບໍ່ວ່າຈະຢູ່ໃສກໍສາມາດສື່ສານເຖິງກັນໄດ້. ແຕ່ໃນດ້ານທຸລະກິດຍັງຕ້ອງໃຊ້ອີເມວເປັນສື່ກາງໃນການຕິດຕໍ່ວຽກທັງໃນປະເທດ ແລະ ນອກປະເທດ. ແຕ່ຖ້າຈະໃຊ້ອີເມວເພື່ອສ້າງຄວາມໜ້າເຊື່ອຖືແລ້ວ, ຕ້ອງໃຊ້ອີເມວທີ່ມີການບົ່ງບອກວ່າເປັນຂອງໜ່ວຍງານໃດ, ບໍລິສັດໃດ, ອົງກອນໃດ. ຕົວຢ່າງ name@yourdomain.com, name ທີ່ໝາຍເຖິງຊື່ບຸກຄົນທີ່ໃຊ້ອີເມວ, your domain ທີ່ໝາຍເຖິງຊື່ໜ່ວຍງານ, ຊື່ອົງກອນ ຫຼື ຊື່ບໍລິສັດ. ແລະ ນີ້ຄືການຜັນປ່ຽນຈາກຈົດໝາຍທີ່ຂຽນດ້ວຍມື ທີ່ຕ້ອງໄດ້ໃຊ້ເວລາໃນການຈັດສົ່ງຫາປາຍທາງ ມາເປັນອີເມວທີ່ສາມາດສົ່ງຫາປາຍທາງໄດ້ພຽງບໍ່ເທົ່າໃດນາທີ. ບໍລິສັດຂອງພວກເຮົາເອງກໍມີໃຫ້ບໍລິການອີເມວໂຮສຕິງ, ພຽງແຕ່ທ່ານເຂົ້າໜ້າເວັບໄຊ Z.com ແລ້ວເຂົ້າໄປແທັບບໍລິການທີ່ມີຂຽນຄຳວ່າອີເມວໂຮສຕິງ. ແລະ ນີ້ຄືລາຍລະອຽດຂອງບໍລິການອີເມວໂຮສຕິງ, ມີທັງແບບສະແຕນດາດ ແລະ ໂປຣເຟສຊັນນອລ. ນອກຈາກນັ້ນ, ເຮົາຍັງມີແຄມເປນຂອງບໍລິການອື່ນຮ່ວມນຳອີກ.